ທ່ານຜູ້ຊົມທີ່ເຄົາລົບ, ການພັດທະນາເຂດທະເລຊາຍໃຫ້ເປັນປ່າສີຂຽວທີ່ອຸດົມສົມບູນ ເປັນໂຄງການພັດທະນາທີ່ສຳຄັນທີ່ລັດຖະບານແຫ່ງສາທາລະນະລັດປະຊາຊົນຈີນໄດ້ຈັດຕັ້ງປະຕິບັດຈົນໄດ້ຮັບຜົນສຳເລັດ. ໜຶ່ງໃນນັ້ນແມ່ນໂຄງການພັດທະນາຟື້ນຟູທະເລຊາຍເມືອງອັກເຄີສຸ ເຂດຊິນຈຽງ ສາທາລະນະລັດປະຊາຊົນຈີນ. ລາຍລະອຽດຕິດຕາມໄດ້ຈາກ ຫຸມແພງ ວິໄລພອນ ຜູ້ສື່ຂ່າວໂທລະພາບແຫ່ງຊາດລາວ ລາຍງານ. ຫຼາຍທ່ານຄົງຈະເຄີຍໄດ້ຍິນຄຳເວົ້າທີ່ວ່າ ຖ້າສາມັກຄີກັນຂຸດພູຖົມທະເລກໍຍັງໄດ້. ພາບທີ່ທ່ານເຫັນນີ້ແມ່ນຫໍອະນຸສອນເຄີເຄີຢາ ສ້າງຂຶ້ນເພື່ອສະແດງຜົນງານທີ່ເຮັດໃຫ້ທະເລຊາຍກາຍເປັນພື້ນທີ່ສີຂຽວຢ່າງກວ້າງຂວາງຈົນສຸດສາຍຫູສາຍຕາ ແລະ ສຳຄັນທີ່ສຸດແມ່ນໄດ້ນຳເອົາຄວາມສຸກມາສູ່ປະຊາຊົນຊາວເມືອງອາຄາສຸ ເຂດຊິນຈຽງຂອງຈີນ. ເມືອງອາຄາສຸເປັນອີກເມືອງໜຶ່ງທີ່ຕັ້ງຢູ່ທາງທິດຕາເວັນຕົກສຽງເໜືອສຸດຂອງປະເທດຈີນ ທີ່ເຊື່ອມຕໍ່ກັບບັນດາປະເທດອາຊີກາງ. ເມື່ອກ່ອນ, ດິນແດນແຫ່ງນີ້ເນື້ອທີ່ສ່ວນໃຫຍ່ແມ່ນເປັນທະເລຊາຍ ແລະ ດິນເລື່ອງຮົກເຮື້ອແຫ້ງແລ້ງ, ສະພາບແວດລ້ອມທຳມະຊາດບໍ່ເອື້ອອຳນວຍໃຫ້ແກ່ການດຳລົງຊີວິດຂອງປະຊາຊົນໃນການທຳມາຫາກິນ. ຊີວິດການເປັນຢູ່ພົບກັບຄວາມທຸກຍາກລຳບາກທີ່ສຸດ ຍ້ອນຄວາມໂຫດຮ້າຍຂອງທຳມະຊາດ. ຍາມໜາວກໍໜາວຈົນເຂົ້າກະດູກ, ດຳລົງຊີວິດຢູ່ທ່າມກາງຫິມະ. ຍາມຮ້ອນພັດມັກເກີດນ້ຳຖ້ວມຈາກການເປື່ອຍຂອງນ້ຳກ້ອນຫິມະຢູ່ເທິງພູທຽນຊານ. ຍາມແລ້ງກໍແຫ້ງແລ້ງ, ມີພືດພຽງບາງຊະນິດເທົ່ານັ້ນທີ່ທົນຕໍ່ສະພາບດັ່ງກ່າວນັ້ນໄດ້. ຄວາມພະຍາຍາມຢູ່ໃສ, ຄວາມສຳເລັດຢູ່ຫັ້ນ. ຍ້ອນມີຄວາມເປັນຫ່ວງເປັນໃຍ ແລະ ເຫັນໄດ້ເຖິງຄຸນນະພາບຊີວິດຂອງປະຊາຊົນໃນຊຸມປີ 1980 ລັດຖະບານຈີນໄດ້ຕັດສິນໃຈລົງທຶນຢ່າງມະຫາສານເຂົ້າໃສ່ການພັດທະນາເຂດດັ່ງກ່າວ, ເຊິ່ງກ່ອນອື່ນໝົດຕ້ອງສຸມໃສ່ການປູກຕົ້ນໄມ້ເພື່ອຟື້ນຟູລະບົບນິເວດເປັນສຳຄັນ, ໄດ້ນຳພາປະຊາຊົນລົງມືປະຕິບັດຕົວຈິງ ເປັນຕົ້ນແມ່ນການສ້າງເຂື່ອນໄຟຟ້າ, ສ້າງອ່າງເກັບກັກນ້ຳທີ່ເປື່ອຍໄຫຼມາຈາກຫິມະຢູ່ເທິງພູທຽນຊານ, ສ້າງຄອງຊົນລະປະທານເພື່ອລຳລຽງນ້ຳເຂົ້າສູ່ເນື້ອທີ່ປູກຝັງ. ໃນເມື່ອປະຊາຊົນເຫັນໄດ້ໝາກຜົນຂອງການປະຕິບັດໂຄງການດັ່ງກ່າວ, ຄວາມຕື່ນຕົວຂອງປະຊາຊົນກໍເພີ່ມທະວີຍິ່ງຂຶ້ນ ແລະ ຂະຫຍາຍຕົວອອກຢ່າງວ່ອງໄວ. ຈົນມາຮອດປີ 2020 ໂຄງການດັ່ງກ່າວໄດ້ປະສົບຜົນສຳເລັດຢ່າງໜ້າເພິ່ງພໍໃຈ, ຄືທະເລຊາຍອາຄາສຸໄດ້ກາຍເປັນປ່າສີຂຽວຜືນກວ້າງຈົນສຸດສາຍຫູສາຍຕາ, ຄືພາບທີ່ທ່ານເຫັນຢູ່ໃນຂະນະນີ້. ໃນເມື່ອສະພາບແວດລ້ອມນິເວດ, ດິນຟ້າອາກາດເອື້ອອຳນວຍໃຫ້ແກ່ການປູກຝັງ, ນອກຈາກປູກຕົ້ນໄມ້ເພື່ອຟື້ນຟູປ່າແລ້ວ, ປະຊາຊົນຍັງໄດ້ຫັນມາປູກໝາກໄມ້ກິນໝາກເຂດໜາວຫຼາຍຊະນິດ, ເປັນຕົ້ນແມ່ນໝາກໂປມ, ໝາກຄາຍ, ໝາກໝັ້ນ, ໝາກກະທັນຈີນ, ໝາກອະງຸ່ນ, ໝາກສະໝອງ, ໝາກອາມອນ, ຖົ່ວປາກອ້າ ແລະ ອື່ນໆ, ເຊິ່ງໄດ້ຜົນຜະລິດເປັນທີ່ເພິ່ງພໍໃຈເປັນຢ່າງຍິ່ງ. ຍ້ອນວ່າໝາກໄມ້ເຫຼົ່ານີ້ມີລົດຊາດຫວານແຊບເປັນພິເສດ. ຈາກຄວາມພິເສດດັ່ງກ່າວ, ຈຶ່ງໄດ້ເຮັດໃຫ້ຜົນຜະລິດເຫຼົ່ານີ້ໄດ້ກາຍເປັນທີ່ນິຍົມຊົມຊອບ ແລະ ກາຍເປັນສິນຄ້າປາຍແຫຼມທີ່ສາມາດສົ່ງໄປຂາຍທົ່ວປະເທດຈີນ ແລະ ຕ່າງປະເທດເປັນຈຳນວນຫຼວງຫຼາຍໃນແຕ່ລະປີ, ສາມາດນຳລາຍໄດ້ມາພັດທະນາເສດຖະກິດຂອງເມືອງ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນໄດ້ເປັນຢ່າງດີ. ຈາກຜົນສຳເລັດທີ່ສາມາດເຮັດໃຫ້ປະຊາຊົນຊາວເມືອງອາຄາສຸມີຮອຍຍິ້ມແຫ່ງຄວາມສຸກຄືແນວນັ້ນ, ທາງການຈຶ່ງໄດ້ສ້າງຕັ້ງຫໍອະນຸສອນຫຼັງນີ້ຂຶ້ນມາ ເພື່ອຈົດຈຳນ້ຳໃຈມະຫາສາມັກຄີຂອງຊາວເມືອງອາຄາສຸ ແລະ ບັນທຶກບັນດາເຫດການສຳຄັນໆໃນພາລະກິດຟື້ນຟູທະເລຊາຍໃຫ້ກາຍເປັນຜືນປ່າສີຂຽວ ໃນທ່າມກາງອ້ອມກອດຂອງສາຍພູທຽນຊານ. ພ້ອມກັນນັ້ນ, ຫໍດັ່ງກ່າວຍັງໄດ້ກາຍເປັນແຫຼ່ງທ່ອງທ່ຽວ ແລະ ທັດສະນະສຶກສາລະດັບ 5A ຂອງຈີນ, ທັງເປັນການຢືນຢັນເຖິງຜົນສຳເລັດອັນຍິ່ງໃຫຍ່ ຕາມຄຳເວົ້າຂອງທ່ານປະທານ ສີຈິ້ນຜິງ ທີ່ວ່າ ພູຂຽວນ້ຳໃສ ກໍແມ່ນພູເງິນພູຄຳ.